ສາວຫວຽດນາມຫົວໃຈລາວ ເດີນສາຍແຈກຂອງຂວັນປີໃໝ່ ສະໜັບສະໜູນກອງທັບລາວ ທີ່ຈັດງານວັນຊາດຄົບຮອບ 50 ປີ ຢ່າງເຕັມສູບສຸດກຳລັງ. ສະບາຍດີ FC ພີ່ນ້ອງຊາວລາວ ແລະ ຊາວຫວຽດນາມ ຢູ່ພາຍໃນ ແລະ ຕ່າງປະເທດ. ມາພົບມາພໍ້ກັນຄລິບນີ້ ມີເລື່ອງລາວດີໆ ລະຫວ່າງປະເທດເພື່ອນມິດສະຫາຍ ເປັນອ້າຍນ້ອງ ຮ່ວມຄຸ້ມຄອງດຽວກັນ ນັ້ນກໍຄືຄົນລາວ ແລະ ຄົນຫວຽດນາມ. ຕອນທີ່ຊ່ວງຫຼັງນີ້ ຊ່ວງທີ່ຜ່ານມາ ຫວຽດນາມຈັດງານວັນຊາດເນາະ ຄົບຮອບເທົ່າໃດ ຈັກປີ 80 ປີ ພວກເຮົາກະ ກອງທັບລາວຂອງພວກເຮົາກໍເຂົ້າໄປສະໜັບສະໜູນຢ່າງເຕັມທີ່ ເຂົ້າຮ່ວມສວນສະໜາມເນາະ ຢ່າງເບີກບານມ່ວນຊື່ນ. ແລະ ຄັ້ງນີ້ກັບຄືນມາເປັນວັນຊາດລາວເນາະ ວັນທີ 2 ທັນວາ ຄົບຮອບ 50 ປີ ກະຈັດຂຶ້ນຢ່າງຍິ່ງໃຫຍ່ແບບໃນປະຫວັດສາດທີ່ບໍ່ເຄີຍຈັດແບບນີ້ມາກ່ອນ. ເຊິ່ງຄົນລາວຂອງພວກເຮົາຈະຢູ່ພາຍໃນ ແລະ ຕ່າງປະເທດກໍຮ່ວມແຮງຮ່ວມໃຈກັນສະໜັບສະໜູນ ຍິນດີປຣີດາເຕັມທີ່ ແລະ ບໍ່ຄິດບໍ່ຝັນວ່າຈະມີອ້າຍນ້ອງຊາວຫວຽດນາມທີ່ເຂົ້າມາດຳລົງຊີວິດຢູ່ປະເທດລາວ ເຂົ້າມາທຳມາຄ້າຂາຍເນາະ ເຊິ່ງເພິ່ນມີຊື່ວ່າມາດາມເລັກ ເຊິ່ງເປັນເຈົ້າຂອງບໍລິສັດກໍ່ສ້າງຍັກໃຫຍ່ຂອງຫວຽດນາມ ທີ່ຢູ່ຜືນແຜ່ນດິນລາວ ດ້ວຍຄວາມຮັກຫອມຜືນແຜ່ນດິນ ທີ່ເຮັດໃຫ້ເພິ່ນມີຢູ່ມີກິນ ທຳມາຄ້າຂາຍ. ເພິ່ນກໍຢາກຕອບແທນບຸນແທນຄຸນຜືນແຜ່ນດິນປະເທດລາວຂອງພວກເຮົາ ຈຶ່ງເດີນສາຍໄປມອບເຂົ້າມອບຂອງຊ່ວຍເຫຼືອຕາມກົງກອມຕ່າງໆ ຕັ້ງແຕ່ກອງທັບບົກ ກອງທັບອາກາດ ແລ້ວກະກອງທັບເຮືອກໍໄປໝົດທຸກກອງທຸກເຫຼົ່າທັບ. ພຽງແຕ່ແຊັດໄປຫາ ທັກໄປຫາເພິ່ນ ເພິ່ນເຫັນຂໍ້ຄວາມ ເພິ່ນຍົກກຳລັງພົນຂອງເພິ່ນໄປຊ່ວຍເຫຼືອທັນທີ ບໍ່ວ່າຈະເປັນເຂົ້າຢາປາປີ້ງ ອາຫົງອາຫານ ແມ້ແຕ່ກະທັ່ງຂອງຂວັນ ເປັນຜ້າເຊັດນອກເຊັດໜ້າ ນ້ຳອອກນ້ຳຫອມ ເຕັມເລີຍທ່ານຜູ້ຊົມ. ຢາກໃຫ້ທຸກຄົນໄປຊົມພາບບັນຍາກາດທີ່ລາວໄປຊ່ວຍເຫຼືອທະຫານລາວ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ ໄປຊົມພ້ອມໆກັນເລີຍ. ຂອບໃຈປະເທດຊາດຫວຽດນາມ ທີ່ໄດ້ໃຫ້ຂ້າພະເຈົ້າໄດ້ເກີດ ແລະ ເຕີບໃຫຍ່ໃນຄວາມສະຫງົບສຸກ, ເປັນເອກະລາດ ແລະ ມີເສລີພາບ. ຂອບໃຈປະເທດລາວ ທີ່ມີບຸນຄຸນອັນໃຫຍ່ຫຼວງຂອງປະຊາຊົນລາວ ມາຕັ້ງແຕ່ອະດີດຈົນເຖິງປັດຈຸບັນ ທີ່ໄດ້ຄຽງຂ້າງ, ເປີດທາງ ແລະ ສ້າງເງື່ອນໄຂໃຫ້ຂ້າພະເຈົ້າໄດ້ອຸທິດສະຕິປັນຍາ, ກຳລັງແຮງກາຍ ແລະ ແຮງໃຈ. ຂ້າພະເຈົ້າພູມໃຈທີ່ໄດ້ເປັນສາຍສຳພັນອັນແໜ້ນແຟ້ນໃນມິດຕະພາບລາວ-ຫວຽດນາມ. ລົງທຶນຢູ່ລາວເກືອບ 20 ປີແລ້ວເນາະ ຄິດວ່າເຮົາເປັນຄົນລາວເດ້ເຈົ້າ ບໍ່ແມ່ນຄົນຫວຽດເດ້ເຈົ້າ. ລະອາທິດແລ້ວນ້ອງໄດ້ລົງຄລິບຕິກຕັອກເນາະ ມີບໍ່ຮູ້ວ່າອ້າຍນ້ອງຜູ້ໃດ ລະບອກວ່າຂໍໄປ ຈ.11 ແດ່. ມາແລ້ວ ຈ. ນັ້ນແຫຼະ ນັ້ນແຫຼະ ລະມື້ນີ້ລະມາ ໝາຍຄວາມວ່າຢູ່ໃສ ບັນດາສະຫາຍຕ້ອງການນັກທຸລະກິດ ເຮົາກໍໄປເຈົ້າ. ຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ທ້າຍນີ້ກໍອວຍໄຊພອນທາງສະຫາຍບໍລິສັດເນາະ ແລະກໍທາງສະຫາຍທາງຫ້ອງການສະຫະພັນແມ່ຍິງກອງທັບເນາະ ພ້ອມດ້ວຍຄະນະ ມີສຸຂະພາບເຂັ້ມແຂງ ແລະກໍມີຜົນສຳເລັດໃນໜ້າທີ່ການງານທຸກປະການ ແລະກໍພ້ອມກັນກ້າວຂຶ້ນຫົວໜ່ວຍທຸລະກິດ ບໍລິສັດ ຫ້າງຮ້ານຕ່າງໆ ກໍໃຫ້ມີຄວາມເຂັ້ມແຂງເນາະ ແລະກໍມີຜົນສຳເລັດ ຫົວໜ່ວຍທຸລະກິດກໍມີຄວາມກ້າວໜ້າຂຶ້ນເລື້ອຍໆ. ຂໍຂອບໃຈ. ໂດຍ ໂດຍ ຂອບໃຈ. ສະບາຍດີບັນດາສະຫາຍ. ມາດາມເລັກມື້ນີ້ດີໃຈຫຼາຍທີ່ໄດ້ມາຢ້ຽມຢາມບັນດາສະຫາຍຢູ່ 661 ເຈົ້າ. ສອງມື້ກ່ອນມີສະຫາຍຜູ້ໜຶ່ງແທັກຫາມາດາມເລັກວ່າໄປຫາ 661 ແດ່. ລະມື້ນີ້ມາດາມເລັກຢູ່ເດີ ໃນໂອກາດປະເທດລາວເຮົາຄົບຮອບ 50 ປີວັນຊາດທັນວາ. ລູກຄິດວ່າລູກກັບບັນດາສະຫາຍຢູ່ນີ້ຈະແມ່ນສາຍສຳພັນເຊື່ອມຕໍ່ລຸ້ນພໍ່ລຸ້ນແມ່ມາກ່ອນ ຈະແມ່ນສາຍສຳພັນທີ່ວ່າສຳຄັນທີ່ສຸດຂອງລະຫວ່າງລາວກັບຫວຽດນາມ. ລູກຄິດວ່າທົ່ວໂລກນີ້ນະ ບໍ່ມີສາຍສຳພັນໃດພິເສດສ່ຳສາຍສຳພັນຂອງຫວຽດນາມກັບລາວ. ຄັນຊັ້ນ ຂໍໃຫ້ບັນດາສະຫາຍມີສຸຂະພາບເຂັ້ມແຂງ, ສຳເລັດໃນໜ້າທີ່ວຽກງານໃຫ້ປະເທດລາວຂອງເຮົາ. ຂອບໃຈຫຼາຍໆ. ນ້ອງມາຈາກບໍລິສັດເລັກຟູຊາ. ມື້ນີ້ນ້ອງຮູ້ສຶກວ່າພູມໃຈຫຼາຍ ທີ່ວ່າໄດ້ເປັນປະກອບສ່ວນໜຶ່ງໃນໂອກາດທີ່ວ່າວັນຊາດທັນວາ ຄົບຮອບ 50 ປີຂອງປະເທດລາວເຮົາ. ນ້ອງຢາກເວົ້າໜ້ອຍໜຶ່ງກ່ຽວກັບຄວາມຮູ້ສຶກຂອງຕົວເອງ. ຂອບໃຈຫຼາຍໆ ປະຊາຊົນລາວ, ຂອບໃຈຫຼາຍໆ ປະເທດລາວ, ຂອບໃຈຫຼາຍໆ ສະຫາຍທຸກຄົນທີ່ວ່າທຸກມື້ນີ້ຍັງປ້ອງກັນປະເທດຂອງເຮົາໄດ້ປອດໄພ. ພວກນ້ອງຫວັງວ່າປະເທດລາວຂອງເຮົາຫັ້ນນະ ອີກ 5 ປີ 10 ປີ 20 ປີຫັ້ນນະ ຈະຈະເລີນພັດທະນາໄປອີກເລື້ອຍໆ ແລະ ຂໍໃຫ້ສະຫາຍທຸກໆຄົນວ່າມີສຸຂະພາບເຂັ້ມແຂງ ເພື່ອທີ່ຈະປ້ອງກັນປະເທດ, ປ້ອງກັນໃຫ້ປະຊາຊົນທຸກຄົນໄດ້ມີຊີວິດທີ່ວ່າລ່ຳລວຍປອດໄພ. ຂອບໃຈຫຼາຍໆ. ໃນວັນຊາດທີ 2 ທັນວາ ໝັ້ນຍືນ. ມາດາມເລັກກັບທີມງານອ້າຍເອື້ອຍນ້ອງຄົນຫວຽດເນາະ ມື້ນີ້ໄດ້ໄປຢ້ຽມຢາມ ແລ້ວກໍໃຫ້ກຳລັງໃຈສະຫາຍທຸກຄົນຢູ່ໂຮງຮຽນຕຳຫຼວດແຫ່ງຊາດ. ຮູ້ສຶກວ່າມານີ້ເຫັນທຸກຄົນນະ ໃຜກໍກະຕືລືລົ້ນ ສະເພາະພາລະກິດທີ 2 ທັນວາຂອງປະເທດລາວ. ຄັນນັກທຸລະກິດຜູ້ໃດຢາກໄປຊ່ອຍເຫຼືອສະຫາຍຕຳຫຼວດທະຫານ ສາມາດໄປສະບາຍເດີ ເພື່ອທີ່ໃຫ້ກຳລັງໃຈໃຫ້ທຸກຄົນ. ຢາກຮູ້ວັດສະດຸກໍ່ສ້າງທີ່ດີ ຢ່າລືມມາດາມເລັກ. ປະເທດລາວຢູ່ໃສ? ໃນໃຈ. ປະເທດລາວຢູ່ໃສ? ໃນໃຈ. ປະເທດລາວຢູ່ໃສ? ໃນໃຈ. ຮູ້ສຶກວ່າດີໃຈຫຼາຍທີ່ໄດ້ມາຢ້ຽມຢາມບັນດາສະຫາຍມື້ນີ້. ຮູ້ສຶກວ່າບັນຍາກາດຂອງປະເທດເຮົາມື້ນີ້ນະ ມີຄວາມສຸກຫຼາຍ. ບັນຍາກາດຂອງເຮົາມື້ນີ້ແມ່ນບັນຍາກາດຂອງສັນຕິພາບ ເອກະລາດ, ບໍ່ມີກິ່ນຂອງສົງຄາມ, ມີແຕ່ກິ່ນນ້ຳຫອມ, ກິ່ນຂອງດອກຈຳປາ. ແລ້ວກະມາດາມເລັກກະຮູ້ສຶກວ່າ ບໍ່ຮູ້ວ່າເຮົາຢູ່ໜ້າທີ່ໃດ, ເຮົາເປັນນັກທຸລະກິດ, ເຮົາເປັນທະຫານ ຫຼືວ່າເປັນເອກະຊົນ, ປະຊາຊົນກະຢ່າ, ເຮົາຢູ່ພາກສ່ວນໃດ, ເຮົາກະຮັກປະເທດຂອງເຮົາ. ຂອບໃຈຫຼາຍໆ ປະຊາຊົນລາວ, ຂອບໃຈຫຼາຍໆ ບັນດາສະຫາຍ ທີ່ວ່າທຸກໆມື້ນີ້ຍັງມີກຳລັງໃຈປ້ອງກັນປະເທດຂອງເຮົາ. ຂອບໃຈຫຼາຍໆ. ອັນນີ້ຄືນ້ຳໃຈເນາະ ອັນເດັດດ່ຽວ ອັນຫານກ້າຂອງຊາວຫວຽດນາມຄົນໜຶ່ງ ທີ່ມີຕໍ່ປະຊາຊົນຄົນລາວ ທີ່ມີຕໍ່ກອງທັບລາວ. ນອກຈາກມາດາມເລັກແລ້ວ ກະຍັງມີອ້າຍນ້ອງຫວຽດນາມຫຼາຍໆຄົນ ເຫັນບໍ່? ເປັນຄລິບຢູ່ໃນຕໍ່ໆຂອງລາວ ຂ້ອຍກໍໄດ້ໄປຕັດເອົາມາຫຼາຍຄລິບ, ບາງຄລິບກະມາດາມເລັກຮ່ວມກັບຄົນຢູ່ໃນຫ້ອງການ, ບາງຄລິບກໍເປັນມາດາມເລັກຮ່ວມກັບອ້າຍນ້ອງຊາວຫວຽດນາມ ເຊິ່ງເປັນສະມາຄົມອ້າຍນ້ອງຊາວຫວຽດນາມຢູ່ນະຄອນຫຼວງວຽງຈັນນີ້ແຫຼະ ຮ່ວມກັນໄປ. ສ່ວນໃຫຍ່ແລ້ວກໍເພິ່ນກັບບໍລິສັດເພິ່ນຈະໄປຜູ້ດຽວຫຼາຍກວ່າ, ແຕ່ກໍມີບາງຄລິບບາງຄັ້ງ ກໍຈະມີອ້າຍນ້ອງຊາວຫວຽດນາມຫຼາຍໆຄົນທີ່ມາໃຊ້ຊີວິດຢູ່ໃນປະເທດລາວຂອງພວກເຮົາ ໄປຊ່ວຍເຫຼືອ. ເບິ່ງແມ ຂະໜາດຄົນລາວເຮົານະ ພໍ່ຄ້າຊາວຂາຍ ຜູ້ລ່ຳຜູ້ລວຍ ຂາຍເຄື່ອງອອນລັອກອອນລາຍ ກໍບໍ່ເຫັນເຮັດຄືມາດາມເລັກໃດ໋ ມີເງິນພັນລ້ານ ກໍບໍ່ເຫັນຜູ້ໃດມີເຮັດກິດຈະກຳໄປຊ່ວຍເຫຼືອແບບນີ້ນະ. ກໍຈະມີຢູ່ ມີກໍຫາກມີສ່ວນໜ້ອຍ, ແຕ່ມາດາມເລັກນີ້ໃຈເຖິງ ໄປນີ້ເອົາໄປຫຼາຍ ຕັ້ງໂຕະຖະແຫຼງ ຖືໄມກ່າວສະໜັບສະໜູນ ຍິນດີປຣີດານຳກອງທັບປະຊາຊົນລາວ ນຳປະເທດລາວ ທີ່ເດີນທາງມາເຖິງ 50 ປີ. ອາດຈະບໍ່ພັດທະນາສ່ຳຊາດອື່ນ, ອາດຈະບໍ່ລ່ຳລວຍສ່ຳຊາດອື່ນ, ແຕ່ເຮົາກໍມີຜືນແຜ່ນດິນ ເຮັດໃຫ້ເຮົາມີບ່ອນຫົວຊຸກຫົວນອນ. ມາດາມເລັກກໍບອກວ່າ ບາງຕອນລາວກໍກ່າວວ່າ ມາຢູ່ນີ້ໂດນແລ້ວເກືອບ 20 ກວ່າປີ ຈົນບໍ່ຄິດວ່າຕົນເອງເປັນຄົນຫວຽດນາມ, ຕົນເອງເປັນຄົນລາວດ້ວຍຊ້ຳໄປ ວ່າຊັ້ນເດ. ດ້ວຍຄວາມໜ້າຮັກຂອງມາດາມເລັກ ຈົ່ງເຮັດໃຫ້ກອງທັບປະຊາຊົນລາວຂອງພວກເຮົາຮັກຫອມ ແລະ ນັບຖືມາດາມເລັກ ປຽບສະເໝືອນຄົນປະເທດດຽວກັນດ້ວຍຊ້ຳໄປ. ເອົາເນາະ ທ່ານຜູ້ຊົມ FC ແຟນຄລັບ ເລື່ອງລາວດີໆ ກ່ຽວກັບອ້າຍນ້ອງລາວຫວຽດນາມ ສະຫາຍທີ່ບໍ່ມີວັນຕາຍຈາກກັນ ເອົາມາຝາກເອົາມາຕ້ອນພຽງສ່ຳນີ້. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ຂໍກ່າວລາທ່ານຜູ້ຊົມໄປພຽງສ່ຳນີ້. ສະບາຍດີ.